ອັນນີ້ຜັກບົ່ວກ້າໄວ້ ແບ່ງອອກຈາກສອງອັນ ອັນນີ້ໄດ້ເປັນ ອອກເປັນສີ່ຖັງໂຕນັ້ນ. ອັນນີ້ກໍຜັກຕັງຊາຍພີ່ນ້ອງ ຜັກທີ່ເຮົາໃສ່ຕົ້ມເຂົ້າປຽກເຂົ້າຫຍັງຫັ້ນແຫຼະ ໃສ່ຕົ້ມຍຳຕົ້ມຫຍັງ. ປູກໝາກຖົ່ວກະ ປູກເທື່ອກ່ອນກະສອງສາມກົກພີ່ນ້ອງເອີຍ ກະພໍໄດ້ເກັບກິນຢູ່ ມັນເບິດແລ້ວກະປູກໃໝ່. ນີ້ກຳລັງເປັນໝາກ ພໍໄດ້ຕຳໃນເຮືອນຊານເຮົາເອງພີ່ນ້ອງ ເພາະບໍ່ໄດ້ຊື້ໝູ່. ຊາວໃສ່ກັນພີ່ນ້ອງ ກັບແມ່ເດ ກັບຮຳປົນກັນ. ໂດຍ ກາບສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ບັນຍາກາດຕອນເຊົ້າໆ ພີ່ນ້ອງ ສາວແຫຼມນ້ອຍຕື່ນມາກໍຊິໄປເກືອໄກ່ກ່ອນພີ່ນ້ອງເອີຍ ໜຶ້ງເຂົ້າໄວ້ແລ້ວກໍຊິໄປເກືອໄກ່ພີ່ນ້ອງ. ເອົາແໜແດງຢູ່ກອງນີ້ແຫຼະພີ່ນ້ອງ. ສ່ວນຜັກສາວແຫຼມນ້ອຍກໍຜັກບໍ່ຫຼາຍປານໃດຊ່ວງນີ້ ມີແຕ່ຜັກອັນ ຜັກຫອມປ້ອມ ຜັກສະລະແໜ່ ຜັກບົ້ງ ແລ້ວກໍຜັກຖົ່ວຫັ້ນນະ. ທາງນັ້ນກໍເຄື່ອງປູກ ຫົວຂ່າ ຫົວສີໄຄ ກົກອ້ອຍ ຫົວໜໍ່ໄມ້ພີ່ນ້ອງ ກົກໃບຂີ້ຫູດ ໝາກຜັກຊະອົມຫັ້ນນະ. ນັ້ນກໍກະຖາງຜັກ ປູກກ້າໄວ້ ກ້າແບ່ງອອກໃໝ່ພີ່ນ້ອງ ໃຫ້ມັນໄດ້ຫຼາຍຖັງ. ໄປເອົາແໜແດງກ່ອນພີ່ນ້ອງ ບັດນີ້ໄປເກືອໄກ່ນຳກັນພີ່ນ້ອງ. ຕອນເຊົ້າມື້ນີ້ຂ້ອຍເປັນແບບລົມໆ ພີ່ນ້ອງ ລົມໆ ມືດຄຶ້ມ ຄືຝົນຊິຕົກ ແຕ່ວ່າສວາຍມາຈັກໜ່ອຍ ຢ້ານແຕ່ແດດແຮງແຫຼະພີ່ນ້ອງເອີຍ. ສາວແຫຼມນ້ອຍກໍປູກອັນ ເຫັດຂົມ ປູກໂກ້ໝາກບວບພີ່ນ້ອງ ຈັກຊິເກີດຫຼືບໍ່ ເພາະມັນເປັນໃນໝາກບວບເກົ່າພີ່ນ້ອງເອີຍ ໃນໝາກບວບເກົ່າທີ່ສາວແຫຼມນ້ອຍໃສ່ຖົງໄວ້ ແຕ່ປີກາຍນີ້ ປີກ່ອນພຸ້ນແຫຼະ. ໝາກບວບພື້ນບ້ານເຮົາທຳມະດານີ້ແຫຼະພີ່ນ້ອງ ຄັນມັນບໍ່ເກີດຈັ່ງຊິໄປຊື້ເອົາໂຕເປັນຊອງມາປູກ. ອັນນີ້ລອງປູກເບິ່ງໂຕນີ້ກ່ອນ ຈັກປະມານທິດໜຶ່ງ ຄັນມັນບໍ່ເກີດແລ້ວຊິໄປຊື້ໂຕເປັນຊອງມາປູກໃສ່ແທນພີ່ນ້ອງ. ລອງປູກໂຕໃນເຮືອນຊະກ່ອນພີ່ນ້ອງ ຖ້າມັນເກີດແລ້ວກໍບໍ່ໄດ້ຊື້ ຄັນມັນບໍ່ເກີດຈັ່ງຊິໄປຊື້ເອົາມາປູກພີ່ນ້ອງ. ກົກຜັກໄສ້ ສາວແຫຼມນ້ອຍປູກໄວ້ໃນແຄມຮົ້ວ ກຳລັງປົ່ງຍອດງາມໆ ພໍໄດ້ໃສ່ອ່ອມ ອ່ອມປາດຸກ ອ່ອມມັນຫັ້ນອັນນີ້ ພໍໄດ້ໃສ່ຢູ່ພີ່ນ້ອງ. ໄປເອົາຝຸ່ນວານນີ້ກັບນ້ອງໄຊພາມີ. ນີ້ກະຖາງຜັກພີ່ນ້ອງ ປູກກ້າໄວ້ ຜັກສະລະແໜ່. ໄປເອົາຝຸ່ນຂີ້ງົວສອບໜຶ່ງວານນີ້ ນ້ອງໄຊພາມີກະໄປເອົາມື້ກ່ອນຫັ້ນ ພາກັນໄປເອົາ ເພິ່ນເອົາສອງສອບມື້ກ່ອນ. ວານນີ້ສາວແຫຼມນ້ອຍເອົາມາສອບດຽວ ແຕ່ວ່າເພິ່ນເອົາຂີ້ເຟືອງ ເພິ່ນເອົາຂີ້ເຟືອງໝຸ່ນມາໄວ້ໃສ່ໜານຜັກເພິ່ນ. ມີຜັກສະລະແໜ່ກໍເກັບກິນຢູ່ຕະຫຼອດພີ່ນ້ອງ ໜານດຽວນີ້ເກັບກິນກໍບໍ່ເບິດ. ມີເວລາກໍຊິປູກໝາກບວບແລ້ວນີ້ຊະກ່ອນ ໜານຜັກຈັ່ງຊິປູກໃໝ່. ໜານຜັກບົ້ງນີ້ກໍກິນຫຼາຍ ເດັດກິນຕະຫຼອດຢູ່ຫັກ ແຕ່ວ່າມັນປົ່ງ ມັນບໍ່ຢາກງາມປານໃດເລີຍພີ່ນ້ອງ ກໍຊິໂລະໃໝ່ ປູກອັນໃໝ່. ແຕ່ກໍໝາກຖົ່ວພູຫັ້ນແຫຼະ ໃນແຄມຮົ້ວນີ້ ໃຫ້ມັນລາມໄປ. ກົກກະຖິນ ອັນນີ້ພີ່ນ້ອງ ຜັກກະເສດ ຄືວ່າໝາກພິກກໍພໍໄດ້ເກັບຢູ່ສອງສາມກົກ. ກໍມະເຂືອກໍເປັນໝາກຕະຫຼອດຢູ່ພີ່ນ້ອງເອີຍ ນີ້ ໃບມັນບໍ່ຢາກງາມປານໃດ ເພາະສາວແຫຼມນ້ອຍບໍ່ໄດ້ໃສ່ປຸ໋ຍໃສ່ຫຍັງ ມັນບໍ່ໄດ້ອັນນັ້ນມັນ. ນີ້ເປັນບັກດົກໆ ຈັ່ງໄດ້ມະເຂືອນີ້ ເກັບກິນຕະຫຼອດຢູ່ໄດ໋ນີ້. ນີ້ກະເຊິນນັ້ນ ອັນນັ້ນຍັງດົກຢູ່ ກົກມັນຂີ້ລ້າຍ ແຕ່ມັນກໍໝາກດົກຢູ່ພີ່ນ້ອງ ເພາະວ່າເຮົາຫົດນ້ຳຕະຫຼອດຢູ່. ແໜແດງນີ້ກະ ເຮົາເອົາຝຸ່ນມາໃສ່ມັນກໍຂຽວໂລດແຫຼະນີ້ພີ່ນ້ອງ. ຖ້າເຮົາບໍ່ທັນໃສ່ຝຸ່ນ ມັນຊິເປັນແດງໆ ແບບນີ້ພີ່ນ້ອງ ບໍ່ງາມພີ່ນ້ອງ. ຫາກໍເອົາຝຸ່ນລົງວານນີ້ ໂຕນີ້ພີ່ນ້ອງ ໂຕນີ້ ໂຕນ້ອງນີ້ຍັງວ່າເອົາລົງມື້ກ່ອນຫັ້ນກະຄຸໜຶ່ງ ຫວ່ານລົງພີ່ນ້ອງ. ເຮົາຮ່ອນເອົາໂຕມັນນ້ອຍໆ ລົງ ຫຼືວ່າແຊ່ໃສ່ກະຖັງກ່ອນຂີ້ງົວ ແລ້ວກໍຕັກນ້ຳມັນລົງກໍໄດ້ພີ່ນ້ອງ. ອັນນີ້ຜັກບົ່ວກ້າໄວ້ ແບ່ງອອກຈາກສອງອັນ ອັນນີ້ໄດ້ເປັນ ອອກເປັນສີ່ຖັງໂຕນັ້ນ. ອັນນີ້ກໍຜັກຕັງຊາຍພີ່ນ້ອງ ຜັກທີ່ເຮົາໃສ່ຕົ້ມເຂົ້າປຽກເຂົ້າຫຍັງຫັ້ນແຫຼະ ໃສ່ຕົ້ມຍຳຕົ້ມຫຍັງ. ບ້ານສາວແຫຼມນ້ອຍເອີ້ນຜັກຕັງຊາຍ. ກໍໜໍ່ໄມ້ນີ້ບໍ່ໄດ້ຖາງເທື່ອນີ້ ບໍ່ໄດ້ກິນແໜງມັນແລ້ວ ບາດນີ້ຊິບໍ່ຖາງແລ້ວ ຊິໃຫ້ມັນປົ່ງໜໍ່ບາດນີ້ພີ່ນ້ອງ ໃຫ້ມັນເປັນໃບແດ່ຫັ້ນນະ ແລ້ວກໍໃຫ້ມັນ ດຶງທາດອາຫານເຂົ້າມາລ້ຽງລຳຕົ້ນມັນນີ້ແຫຼະພີ່ນ້ອງ. ແລ້ວກໍຊິໄວ້ກິນໜໍ່ມັນບັດນີ້. ສວນຄົວນ້ອຍກໍມີ ຜັກອີ່ຕູ່ກໍມີພີ່ນ້ອງ ນີ້ກຳລັງເກີດ ເອົາເບ້ຍມັນມາປູກ. ໝາກຖົ່ວກຳລັງເປັນດອກ ໂຕແຄມຮົ້ວ ຜັກຊະອົມ ແລ້ວກໍທາງແຈໃນໆນັ້ນກໍມີຜັກອັນນັ້ນພີ່ນ້ອງ ໃບມະກູດພີ່ນ້ອງເອີຍ ຫົວຂ່າ ຫົວຂ່າຢູ່ຄອກໄກ່ພຸ້ນ ມີແຕ່ກໍໃຫຍ່ໆ ສອງສາມກໍພີ່ນ້ອງເອີຍ ຢູ່ຄອກໄກ່ພຸ້ນ. ປູກໝາກຖົ່ວນີ້ເປັນໝາກແລ້ວເດ້ພີ່ນ້ອງເອີຍ ປູກໝາກຖົ່ວກໍ ປູກເທື່ອກ່ອນກໍສອງສາມກົກພີ່ນ້ອງເອີຍ ກໍພໍໄດ້ເກັບກິນຢູ່ ມັນເບິດແລ້ວກໍປູກໃໝ່. ນີ້ກຳລັງເປັນໝາກ ພໍໄດ້ຕຳໃນເຮືອນຊານເຮົາເອງພີ່ນ້ອງ ບໍ່ໄດ້ຊື້ໝູ່. ປູກຫຼາຍເກີນກໍດູແລບໍ່ກຸ້ມພີ່ນ້ອງ ມັນຍາກນຳຝຸ່ນ ຝຸ່ນບໍ່ຫຼາຍ. ເອົາສ່ຳນີ້ ແຖວນີ້ກໍຊິປູກຫ່າງໆນີ້ ເພາະວ່າມັນມີຫົວດອກກະຈຽວເກົ່າແຖວນີ້ພີ່ນ້ອງ ມັນເປັນອັນບ່ອນທີ່ມັນມີຫົວດອກກະຈຽວທີ່ປູກປີກາຍນີ້ ກໍເລີຍປູກໝາກຖົ່ວສັບໃສ່ຊື່ໆ ຢ້ານມັນຖືກກັນກັບຫົວດອກກະຈຽວ ກໍເລີຍວ່າປູກຫ່າງໆໄວ້ພີ່ນ້ອງເອີຍ. ທາງນີ້ກໍຜັກເທົ່ານີ້ແຫຼະພີ່ນ້ອງເອີຍ ໄດ້ຫັ້ນກໍປູກໃສ່ຖັງໄວ້. ອັນນັ້ນປູກໝາກບວບ ຖ້າເບິ່ງນຳກັນວ່າຊິຂຶ້ນຫຼືບໍ່. ນານນີ້ກໍໄວ້ຍັງໄດ້ເກັບກິນຢູ່ ຜັກຫອມປ້ອມນີ້ກໍເລີຍປະໄວ້ຊະກ່ອນ. ບັນຍາກາດຕອນເຊົ້າໆກໍຊິຄຶ້ມໆແດ່ພີ່ນ້ອງ. ຜັກກັນຈອງກໍເກັບໃຫ້ນ້ອງຊາຍພາມີເພິ່ນມາວານນີ້ ລືມ ບໍ່ເອົາຊ້ຳ ເອົາແຕ່ຜັກແນວອື່ນເມືອປູກ ເອົາແຕ່ຜັກແນວອື່ນມາປູກ ເອົາແຕ່ແນວອື່ນມາປູກໂລດ. ລືມຮອດອັນຜັກກັນຈອງ ພໍດີບ່າວເກັ່ງເຂົ້າມາ ເອົາໃຫ້ບ່າວເກັ່ງເມືອຕໍ່ ເມືອໃຫ້ນ້ອງໃພ້ ເພິ່ນມັກໃສ່ຕຳເຂົ້າປຸ້ນຕຳຫຍັງຫັ້ນແຫຼະ. ເອົາແໜແດງກ່ອນພີ່ນ້ອງບັດນີ້ ເອົາແໜແດງໄປເຄືອໄກ່ກ່ອນພີ່ນ້ອງ. ເອົາກະຊອນນີ້ມາຕັກເອົາພີ່ນ້ອງເອີຍ ສະບາຍ ຕັກເອົາໂລດ. ເຫຼືອຕັກເອົາເຊົ້າແລງເດ້ພີ່ນ້ອງ ມັນກໍຍັງຫຼາຍຄືເກົ່າ. ຕະຫຼອດພີ່ນ້ອງ ຕັກເອົາຕອນເຊົ້າກັບຕອນແລງ. ບາງເທື່ອກໍຍ້າຍໄປຕັກເອົາຢູ່ໜອງໂຕນັ້ນພີ່ນ້ອງ. ຢູ່ໜອງນັ້ນກໍມີຢູ່ ແຕ່ກໍຄາຜັກກັນຈອງເລີຍພີ່ນ້ອງ ກໍພໍໄດ້ເລັມຕັກເອົາຢູ່. ເຫຼືອແຕ່ຕອນເຊົ້າກັບຕອນແລງພີ່ນ້ອງ. ເອົາລະພີ່ນ້ອງເອີຍ ເຕັມເຄິ່ງກະຊາມ. ວານນີ້ກໍຫວ່ານຂີ້ງົວລົງຢູ່ ຖ້າເຮົາເອົາລົງ ອັນ ລົງຫຼາຍໆ ເປັນກ້ອນໃຫຍ່ ເປັນອັນນັ້ນລົງແລ້ວ ມັນຊິເຮັດໃຫ້ນ້ຳມັນເນົ່າພີ່ນ້ອງ ມັນຫຼາຍໂພດ. ເຮົາຕ້ອງເອົາລົງແບບຫວ່ານເອົາ ສະເພາະຮ່ອນເອົາ ໂຕມັນເປັນຝຸ່ນນ້ອຍໆ ພີ່ນ້ອງ ລົງມັນຈັ່ງບໍ່ເຮັດໃຫ້ມັນເນົ່າ ພີ່ນ້ອງ. ເລືອກໃສ່ຖົງລົງໄປແຊ່ໄວ້ກໍໄດ້ພີ່ນ້ອງ. ບໍ່ໃຫ້ພວກກ້ອນໃຫຍ່ໆ ມັນອອກໄປຟູໄປເຕັມຢູ່ຫັ້ນນະພີ່ນ້ອງ ມັນຊິເຮັດໃຫ້ມັນຕັກຍາກ. ແຊ່ໃສ່ແບບນີ້ກໍໄດ້ ຫຼືວ່າແຊ່ໃສ່ຖັງກ່ອນເລີຍ ຕັກເອົາແຕ່ນ້ຳມັນ ເວລາມັນນອນລົງ ຕັກເອົາແຕ່ນ້ຳມັນມາຖອກໃສ່ກໍໄດ້. ໄວ້ເກືອໄກ່. ເກືອໄກ່ກັບພີ່ນ້ອງ ຫ້ຳກໍຕັ້ງໄວ້ນີ້. ນີ້ເຮົາກໍປາດເອົາກະຕຸກເປັບຊີມາເຮັດ ໂຕມັນໄຂ່ຢູ່ຄອກກໍມີພີ່ນ້ອງ ໄກ່ ຊາວໃສ່ກັນພີ່ນ້ອງ ກັບແມ່ແດງ ກັບຮຳປົນກັນ. ໃນຮຳມັນກໍຊິມີເມັດເຂົ້າປາຍແດ່ພີ່ນ້ອງ ເມັດເຂົ້າແດ່. ນ້ອງເຟີນເພິ່ນກໍໄປຊື້ເອົາເຂົ້າແຫ້ງແລ້ວພີ່ນ້ອງ ເຂົ້າແຫ້ງຢູ່ວັດເພິ່ນຕາກຂາຍ ລາງເທື່ອແມ່ຂາວນະ ແມ່ຊີເພິ່ນຕາກຂາຍ ຫຼວງພໍ່ເພິ່ນຕາກເຂົ້າທີ່ເພິ່ນບິນທະບາດມາ ເພິ່ນຕາກແຫ້ງໄວ້ເລີຍ ເພື່ອເຂົາຂາຍໂລ 5000 ເອົາມາແຊ່ພີ່ນ້ອງ ແຊ່ໃຫ້ເທື່ອລະກຳ ເທື່ອລະໃດ ຊາວໃສ່ກັບແມ່ແດງກໍໄດ້ພີ່ນ້ອງ ຫຼືວ່າກົກກ້ວຍກົກຫຍັງມາສັບກໍໄດ້. ມັນລຶ້ງແລ້ວພີ່ນ້ອງ ຈັບມັນກໍສະບາຍ ມັນເຂົ້າໄປເຮືອນຢູ່. ຄົນໃສ່ກັນແລ້ວພີ່ນ້ອງ ໃສ່ເກືອ. ບັນຍາກາດຕອນເຊົ້າພີ່ນ້ອງ ເກືອໄກ່ ໄກ່ກໍພາກັນກິນອາຫານຢູ່ພີ່ນ້ອງ ເກືອແລ້ວແລ້ວພີ່ນ້ອງ. ມາທາງນີ້ກະເລັມນ້ອຍໄຜ່ຫຍ້າ ແລ້ວກໍໄດ້ຈັກໄຜ່ນີ້ແຫຼະພີ່ນ້ອງ. ວານນີ້ກໍບໍ່ໄດ້ໄຜ່ ໄຜ່ໄດ້ດຳນ້ອຍວານນີ້ ວ່າສະແລັມນ້ອຍໄຜ່ຍາວພີ່ນ້ອງ ຜູ້ 2 ແມັດ 3 ແມັດແຫຼະ ໄຜ່ໜຶ່ງ ໄຜ່ຕົວລຸ່ມນີ້ຢ້ານປະມານ 3 ແມັດນະພີ່ນ້ອງ. ແລ້ວກະຍັງຢູ່ພຸ້ນອີກພີ່ນ້ອງເອີຍ ຍັງຮົກຢູ່ພີ່ນ້ອງແຖວນີ້ ເພາະວ່າເອົາໄມ້ມາໄຜ່ຫຍ້າ ແລ້ວກະນັ່ງໄຜ່ຫຍ້າຢູ່ຫັ້ນພີ່ນ້ອງ. ຍັງບໍ່ທັນແລ້ວລະ ຕູບກໍໄດ້ ຍັງຊິເລີ່ມເຮັດຕໍ່. ມີແຕ່ລູກຊາຍສະເລັບນ້ອຍພີ່ນ້ອງ ຕອນເຊົ້າກໍໄດ້ເກັບເຄື່ອງຫຼິ້ນຂອງເຮືອນນ້ອຍເພິ່ນເບິດແຖວນະ ມາຍຸມາຍະຢູ່ ເພິ່ນຫຼິ້ນເກັບມາຫຼິ້ນພີ່ນ້ອງເອີຍ. ຢາກຢືມຄົກແມ່ພຸ້ນລະໄປຕຳພີ່ນ້ອງເອີຍ ຢາກຕຳ ຢາກຫຼິ້ນ ຂໍຕຳແດ່ໜ້ອຍໜຶ່ງ ລູກກໍວ່າ. ແຕ່ຕື່ນເຊົ້າມາແນວນີ້ກໍຊິໄດ້ອະນາໄມແຫຼະພີ່ນ້ອງ ປັດກວາດແຫຼະ ໃບໝາກເຟືອງນີ້ຕ້ອງໄດ້ປັດທຸກມື້ ແລ້ວກໍໝາກທີ່ມັນຫຼົ່ນລົງມາກໍປັດອອກພີ່ນ້ອງ ປັດແລ້ວກໍມາໂຮມໃສ່ເຫງົ້າກົກໄມ້ໄວ້ພີ່ນ້ອງ. ປັດຕອນເຊົ້າ ພໍໄດ້ມີບ່ອນຢູ່ບ່ອນຊົນ ຍາມກາງເວັນກໍພໍໄດ້ມານັ່ງເຢັນຫັ້ນນະພີ່ນ້ອງ. ອັນນີ້ກໍຍັງຮົກຢູ່ ຖ່າຍຕາມຄວາມເປັນຈິງນີ້ແຫຼະພີ່ນ້ອງ. ມັນກໍມີມື້ຮົກແດ່ ແຕ່ກໍວ່າຖ້າເຮົາເຫັນມັນຮົກແລ້ວເຮົາກໍອະນາໄມຫັ້ນນະພີ່ນ້ອງ. ເທິງອ້າຍເທວເພິ່ນເກັບມາຫຼິ້ນ ບໍ່ຈັກກະໂປະກະປ໋ອງພີ່ນ້ອງ ເຕັມໂຕະເຕັມຕັ່ງ ຫຼິ້ນຂອງຂະນ້ອຍຜູ້ດຽວເພິ່ນນັ້ນແຫຼະພີ່ນ້ອງ. ຫຼິ້ນຢູ່ຜູ້ດຽວແຕ່ລະມື້ກໍໄດ້. ເກືອໄກ່ກະແລ້ວເລີຍ ມີແຕ່ຊິມາເບິ່ງໝໍ້ເຂົ້າ ແລ້ວກະຊິມາໄຜ່ຫຍ້າຫັ້ນແຫຼະພີ່ນ້ອງ ໄຜ່ຫຍ້າ ໄຜ່ຫຍ້າຕອນເຊົ້າໆ ເພາະມັນບໍ່ທັນແດດນັ້ນແຫຼະພີ່ນ້ອງເອີຍ. ທາງເຮືອນແມ່ທຳມະທາງນະ ເຟືອງກະດົກຄືຫຍັງນີ້ ຜູ້ເທິງແດງເທິງໆ ແມ່ນເບິດແລ້ວພີ່ນ້ອງນະ ແມ່ນເບິດເທິງໆ ພຸ້ນ. ບັນຍາກາດຕອນເຊົ້າໆ. ຕາເວັນກຳລັງຂຶ້ນ ສ່ວນເຂົາເຈົ້າກະມາຂັງມາປູກ ເຂົາຖາງແປນເບິດລະ ຖາງແປນລະ ຕາມຂ້າງຮົ້ວຂອບຮາວ ສະແລັມນ້ອຍກະອະນາໄມຢູ່ເດ້ພີ່ນ້ອງເອີຍ. ແຕ່ວ່າບາງມື້ມາມັນກະຄາບມາ ອັນນັ້ນອັນນີ້ນະ ອະນາໄມປັດຢູ່ ມັນຫາກຄາບມາ. ລາງເທື່ອກໍປິວມາແຕ່ທາງພຸ້ນພີ່ນ້ອງ ປິວມາແຕ່ທາງເສັ້ນນັ້ນ ແລ້ວກໍຫຍັບມາ ຫຍັບມາ ແລ້ວກໍມີແຕ່ຖົງຢາງ ເທື່ອລຳນ້ອຍກໍຫາເລາະເກັບຢູ່. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງເດີ ຖ່າຍບັນຍາກາດຕອນເຊົ້າໃຫ້ເບິ່ງພີ່ນ້ອງເອີຍ. ສຳລັບຄລິບນີ້ກໍຂໍລາໄປແລ້ວເດີພີ່ນ້ອງ ສະບາຍດີເດີພີ່ນ້ອງເດີ.